ເອົ້າ ເປີດຄລິບເປີດພາບມາກະຢູ່ເຮືອນຢູ່ຊານຄືເກົ່າເດີພໍ່ແມ່ພີ່ນ້ອງ. ມື້ນີ້ກະອາກາດເຢັນ ຄຶ້ມໆແດ່ ຄືວ່າຝົນຊິຕົກນີ້ແຫຼະພີ່ນ້ອງ. ກ່ອນອື່ນກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເດີພໍ່ແມ່ພີ່ນ້ອງ. ມື້ນີ້ກະບ່າວບຸນຄົງແທ້ແລ້ວໜວດນີ້ ແທ້ແລ້ວ. ນີ້ກະບ່າວບຸນຄົງຊິພານ້ອງໄຊໄປແຈກຂະໜົມຢູ່ໂຮງຮຽນເພິ່ນນີ້ແຫຼະ. ຂະໜົມທາງຄູບາເພິ່ນຝາກມາໃຫ້ບ່າວບຸນຄົງມາສະພານບຸນໃຫ້ ແຈກຂະໜົມໃຫ້ເດັກນ້ອຍຂອງນັກຮຽນຢູ່ໂຮງຮຽນຂອງນ້ອງໄຊນີ້ແຫຼະ. ແຕ່ວ່າບ່າວບຸນຄົງກະຍັງບໍ່ໄດ້ມາແຕ່ຫຼວງພະບາງ. ຕອນນີ້ກະ ເອົາ ສະບາຍດີ. ເຮັດຫຍັງ ຜັດເຂົ້າບໍ່? ຜັດເຂົ້າ ບໍ່ມີຜັດ ເຮົາຊິກິນ. ຜັດຊິເຮັດແນວໃດນີ້? ສີເອົາບໍ່? ສີເອົາຫຼາຍ. ໂດຍ ມີແຕ່ວ່າສີເອົາແຫຼະ ບໍ່ທັນແຫຼະ ແຕ່ວ່ານະ ວ່າຊິຕຳກໍບໍ່ທັນຫັ້ນນະ. ຕຳເກາະໜ້ອຍດຽວ ເປັນເຕົາ ໂອ້ ຕຳບໍ່ໄຫວ ຈົນວິນ. ເປັນຈັ່ງໃດ ເມົາລົດໄຄແດ່ບໍ່? ພຸ້ນ ນັດດາກະກັບອ້າຍເພິ່ນ. ຮະ ປ້ອນ ຕັ້ງແຕ່ບ່າວບຸນຄົງບອກໃຫ້ເພິ່ນດຸດໄຮ່ຖົມໜອງນີ້ກະບໍ່ໄດ້ເຫັນເລີຍ ເທົ່າປານນີ້. ຮະ ພໍດີບ່າວບຸນຄົງກະເມືອກ່ອນຫຼວງພະບາງ ເພິ່ນດຸດ ເຂົາວ່າຄັນດຸດແລ້ວ ແລ້ວກະພາກັນເມືອວ່າ. ມີແຕ່ວ່າບ່າວບຸນຄົງຊິເມືອຫຼວງພະບາງກ່ອນ. ໂຕນັ້ນກະຍັງບໍ່ໄດ້ອະນາໄມຊ້ຳໂຕ ໄວ້ແລ້ວຈຶ່ງອະນາໄມ. ມື້ນີ້ກະ ໂຕອັນນີ້ເປັນໂນນ ເປັນໂນນ ໂຕນີ້ມີແຕ່ວ່າຄຳນ້ຳມັນແຫ້ງໜ້ອຍໜຶ່ງລະ ມີແຕ່ຊິຖົມຄືນລະ ເອົາສວນເອົາຫຍັງມາຖົມຄືນ. ເອົາດິນຕົວນີ້ແຫຼະຖົມ ແລ້ວກໍໃສ່ບ່ອນໃດຫຼຸບ ບ່ອນໃດມັນມີນ້ຳ ເຮົາກໍໃສ່. ນີ້ ເພາະວ່າຊິເຮັດສະຖານທີ່ໂຕປະໄມ້ຫັ້ນແຫຼະ ໄມ້ຢູ່ເຮືອນຫັ້ນແຫຼະ ເພາະວ່າມັນຮົກຫຼາຍ ປະຢູ່ນີ້ອີກໄມ້. ເຮົາຍັງບໍ່ໄດ້ມີເງິນເພື່ອເຮັດ. ນີ້ ວ່າຊິເອົາໄມ້ຕົວນີ້ໄປປະຢູ່ພຸ້ນລະເນາະ ມັນຮົກແຮງ. ພື້ນນີ້ກໍເອົາໄວ້ພຸ້ນແຫຼະ ປະຢູ່ພຸ້ນໝົດແຫຼະ. ອະນາໄມເຮືອນກ່ອນ. ເຮົາປະຢູ່ນີ້ກໍໄດ້ນະ. ຂ້ອຍຊິດັງໄຟເລີຍຈະໝົດນີ້ແຫຼະ. ຄົນໄປຄົນມາ ຂ້ອຍຊິຕັດກອງໆຢູ່ນີ້ນະ. ໂດຍ. ມາ ຫຍັບມານະ. ແຍະນີ້ເລີຍ ໃກ້ໆ ຈັບປາດຸກ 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 ອັນແມ່ ແມ່ດາ ເຮັດຄົນພື້ນລຽບຮ້ອຍ. ຈາກນັ້ນກະຊິໄປແຈກຂະໜົມໃຫ້ທາງນັກຮຽນຢູ່ໂຮງຮຽນ. ອນມາ ຕາອອນມາ. ໄດ້ປະ? ໝົດລະ ໝົດລະ. ເອົາ ເກັບຕັດມັນ. ມັນກະຕັດຟືນ ຕັດຟືນຮຽບຮ້ອຍແລ້ວ ກະຊິໄປແຈກຂະໜົມໃຫ້ທາງນັກຮຽນເພິ່ນ. ເອົາຜ້າໂຕນັ້ນເດ້ ຜ້າຂ້ອຍຫັ້ນ. ໂອ້ ບໍ່ເອົາ. ເປັນຈັ່ງໃດ? ຊິເອົາອັນນັ້ນໄປອັນນັ້ນຟືນ. ເອົາ ຊິຄ່ອຍຕັດເດ້ຊະ. ອັນນີ້ຕັດຊົ່ວຄາວໜ້ອຍດຽວຊິໄດ້ ອັນນີ້ຕັດນີ້. ຟືນມັນກໍບໍ່ໄດ້ໜັກນະ ຜ້າຕົວນັ້ນກໍເຂົ້າຢູ່. ເອົາ ເອົາ ບັດນີ້ກະ ບ່າວບຸນຄົງກະຊິສີເຂົ້າກ່ອນ ໄປສີເຂົ້າກ່ອນ ເພາະວ່າມັນຊິຄ່ຳຊິມືດແລ້ວ ຈັກໜ້ອຍກະຊິໄປແຈກຂະໜົມໃຫ້ນັກຮຽນ. ສີເຂົ້າກະໄກເລີຍເດ້ພີ່ນ້ອງ ພຸ້ນລະ ຢູ່ບ້ານພຸ້ນ ຢູ່ແຖວບ້ານອາໄລພຸ້ນລະ. ໄປເດີພີ່ນ້ອງ ຕອນນີ້ກະກຳລັງຊິໄປສີເຂົ້າ ສີເຂົ້າກະໄກພີ່ນ້ອງເອີຍ ພຸ້ນແຫຼະ ບ້ານອາໄລພຸ້ນແຫຼະ. ເພາະວ່າເຮົາສີຢູ່ ໂຮງສີທາງເຮືອນຄົວຂອງນ້ອງສາວເຮົານີ້ແຫຼະ ຜູ້ອັນນັ້ນຕອນນັ້ນຫັ້ນ ໂທໄປໃໝ່ຮ້ານລາວ ແຕ່ວ່າລາວເອົາຜົວຢູ່ບ້ານອາໄລພຸ້ນແຫຼະ. ເຮົາກະຊິໄປສີເຂົ້າຢູ່ເຮືອນລາວ. ໂອ້ ເບື່ອກັບສັ່ນ ມັນສັ່ນຕະຫຼອດ. ໄປໆ ພີ່ນ້ອງ ໄປ. ເອົາ ບາດນີ້ຕັດພາບມາ ບາດນີ້ກະຮອດບ່ອນເຮືອນທີ່ເຮົາຊິກຳລັງຊິສີເຂົ້າເນາະ. ເອົາ ບາດນີ້ກະຮອດເຮືອນເພິ່ນແລ້ວ ກຳລັງໃຫ້ເພິ່ນສີເຂົ້າ. ສະບາຍດີເດີ. ສະບາຍດີ. ໂດຍ ນີ້ລູກສາວເພິ່ນກະມາແຕ່ເຮືອນເພິ່ນລະ. ດີແລ້ວ ຊິຖາມເລື່ອງໂຕໂຕະຫີນຫັ້ນ. ບໍ່ ເທົ່າໃດເຈົ້າຊື້ໂຕະຫີນໂຕນະ? ຊື້ແຕ່ດອດລ້ານຫ້າ ດຽວນີ້ໄດ້ 2 ລ້ານ 2 ລ້ານປາຍ. ຊື້ຢູ່ໃສໂຕະຫີນ? ຢູ່ເຊໂປນ. ບ່ອນໃດກໍ? ອັນຕິດກັບຮ້ານໂຮງອາລຸດຫັ້ນ. ໂດຍ ໂດຍ ໂດຍ. ຕໍ່ໜ້າເຂົ້າບ້ານວົງວິໄລ. ໂດຍ ເວລາບ່າວບຸນຄົງໄປກັນແລ້ວ ບ່າວບຸນຄົງຈຶ່ງຖາມໃຫ້ ເພາະວ່າທາງອາຈານລາວເພິ່ນຖາມບ່າວບຸນຄົງ ບ່າວບຸນຄົງກໍຍັງບໍ່ຮູ້ຄືກັນ ໂຕະຫີນນີ້ວ່າເທົ່າໃດ ເພາະວ່າເຫັນລາວເຫັນຢູ່ບ່ອນຕາລາງເຮົາ ເພິ່ນຖາມເຮົາ ຄິດວ່າໂຕະຫີນເຮົາ ແຕ່ວ່າເຮົາບໍ່ແມ່ນ ໂຕະຫີນທາງນ້ອງສາວນີ້ແຫຼະ ເພິ່ນຊື້ມາ ຕອນນັ້ນກະລາວປະຢູ່ເຮືອນຮ້ານໂຕໄຟໄໝ້ຫັ້ນແຫຼະ ຮ້ານລາວຫັ້ນແຫຼະ ແຕ່ແບບຮ້ານລາວໄຟໄໝ້ແລ້ວ ລາວບໍ່ໄດ້ອັນນັ້ນແລ້ວ ບໍ່ໄດ້ຂາຍເຄື່ອງຂາຍຂອງແລ້ວ ເພາະວ່າໄຟໄໝ້ແລ້ວຮ້ານລາວ. ພໍດີບ່າວບຸນຄົງກະອັນນັ້ນ ຂໍຢືມປະຢູ່ເຮືອນຫັ້ນແຫຼະ. ເອົາ ກະມີແຕ່ຊິສີເຂົ້າກ່ອນ ລອງສີເຂົ້າກ່ອນ. ເອົາ ຫຼັງຈາກສີເຂົ້າຮຽບຮ້ອຍນີ້ເນາະ ກະບ່າວບຸນຄົງກະຊິໄປແຈກຂະໜົມໃຫ້ນັກຮຽນກ່ອນ. ຕອນນີ້ກະຮອດໂຮງຮຽນເປັນທີ່ຮຽບຮ້ອຍແລ້ວພີ່ນ້ອງ ກະກຳລັງຊິແຈກຂະໜົມໃຫ້ນັກຮຽນເນາະ. ເອົາ ຢູ່ເປັນແຖວເດີ. ເອົາ ນັກຮຽນໜ້ອຍ ນັກຮຽນກະບໍ່ຫຼາຍແລ້ວ. ເອົາ ກໍມີແຕ່ຊິແຈກເລີຍ. ເຈົ້າຄູເພິ່ນກະກຳລັງຊິແຈກຂະໜົມໃຫ້. Hot wai mà hot wai. Ao sai apa nè? Mà chắc ăn dao là chứ sai. Hạt này vai mà hỏi thầy hút vai. ແຈກໃຫ້ຂະໜົມທາງໂຮງຮຽນໜອງໄຊ ສາວຄູເພິ່ນແຈກ. ພໍຢູ່ດອກຂະໜົມ ເອົາຜູ້ລະຊາມແລ້ວນະ. ມາກະຕອນແລງ ເພາະວ່າບ່າວບຸນຄົງກະຍັງຄາວຽກແດ່. Nó dùng cái này tao ra. Mấy tên tay mày là thôi. Dùng. Nè, ok, dùng rồi. ຮຽນມາກໍໜ້ອຍດຽວ ມາຕອນ ຮຽນກໍບໍ່ຫຼາຍ ເພາະວ່າເພິ່ນກໍ ຂາດ ຂາດຫຼາຍ. ດີໃຈແລ້ວ. ອ້າວ ຈັດແຖວ ຈັດແຖວ. ພໍໄດ້ແລ້ວກໍອອກເດີ ໃຫ້ໝູ່ອີກ. ພໍຢູ່ບໍ່ຂະໜົມເຮົາສັກຄູ່? ພໍຢູ່ດອກ. ພໍດີ. ໝົດແລ້ວບາດນີ້. ເອົາ ເອົາ ກະມີແຕ່ຂອບໃຈສາວຄູເດີ ທີ່ແຈກຂະໜົມໃຫ້ນັກຮຽນ. ເອົາ ເອົາ ບັດນີ້ກໍມີແຕ່ ບັດນີ້ກໍຊິມີແຕ່ຝາກຂອບຄຸນ ຂອບຄຸນທາງຄູບາເພິ່ນແດ່ເດີ. ຂະໜົມທາງຄູບາເພິ່ນເດີ. ຂອບຄຸນ ຂອບຄຸນ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ຂອບໃຈຫຼາຍໆເດີ. ເອົາ ເອົາ ຂອບໃຈຫຼາຍໆເດີ. ເອົາ ຕອນນີ້ເຮົາຊິແຈກຮຽບຮ້ອຍແລ້ວ ເຮົາກໍກຳລັງຊິເມືອຄື ຮະ ເອົາ ເອົາ ໂອເຄ ແຈກຂະໜົມເປັນທີ່ຮຽບຮ້ອຍແລ້ວ ບັດນີ້ກໍຊິຂໍໂຕລຳລາກ່ອນເດີ. ຂອບຄຸນ ຂອບຄຸນທາງຄູບາເພິ່ນຫຼາຍໆເດີ. ຂໍໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນເດີ. ສຳລັບຄລິບນີ້ໄປແລ້ວ ສະບາຍດີ. ຂອບຄຸນ ຂອບຄຸນ FC ໝົດທຸກຄົນເດີ.